ສະບາຍດີພີ່ນ້ອງ ກໍຕອນນີ້ກຳລັງຊິໄປຫາເຄື່ອງຂາຍເດ້ ລົງຫ້ວຍລົງຮ່ອງໄປເດ້ ໄປຫາກະປູຫາຫອຍເດ້ ໄປຕາມສະຖາກຳຂ້ອຍຫັ້ນລະ ແບບວ່າຫາບໍ່ໄດ້ລ່ຳໄດ້ລວຍດອກ ຫາພໍໄດ້ຊື້ກາເຟກິນມື້ເຊົ້າ. ອຸປະກອນ ອັນນີ້ນະ ສະຫວີ ນີ້ເສື້ອຖົງຢາງ ສະຫວີຊ້ອນ ຄຸ ອັນນີ້ຄຸຫອຍ ອັນນີ້ຄຸກະປູ ລໍຊາເລັງຄັນນີ້ລະ. ເຫັນໃນຄລິບເຂົາກໍຢ່າລືມຢ່າພາດເດີເຈົ້າເດີ ຕິດຕາມທາງຄລິບຂ້ອຍແດ່ ສາທຸ ພີ່ນ້ອງທາງຝັ່ງໄທ ພີ່ນ້ອງທາງລາວ ແລ້ວກໍພີ່ນ້ອງຕ່າງປະເທດ ທາງອາເມລິກາ ກໍຕິດຕາມທາງຄລິບຂ້ອຍແດ່ເດີ ສາທຸ ຖືກຫວຍລວຍເບີເດີ ສາທຸ ສາທຸ. ຫາຊ້ອນກະປູຕາມເຄີຍ. ມັນອ່ອນ ມັນອ່ອນ ຂອບມັນອ່ອນ ເອົາໂຕນີ້. ໜ່ວຍກໍມີ ໜ່ວຍກໍເອົາ ບໍ່ຕ້ອງໂຮມ. ກະປູ ວິຊາອາຊີບຂ້ອຍນະເນາະ ນາຍຊ່າງນາຍເອິດນາຍອີຕຸສົມຊາດ ຄິດໄປແລ້ວກໍ ບ້ານເມືອງເພິ່ນຊິມີສຳ ໂອ້ຍ ມີແຕ່ຂ້ອຍຜູ້ດຽວຫາແນວນີ້ນະ ພໍໄດ້ກິນກາເຟ. ໄປ ໄປລະ ໄປ ໄປລະ ກະປູນີ້ບໍ່ເອົາ ກະປູໂຕແຂງໆ ເອົານັ້ນ ເອົາ ເອົາ. ລູກປີດຫັ້ນນະ ຫຼາຍຢູ່ເດ້ ມັນຫຳບໍ່ ມັນຫຳ ມັນຍັງໜ້ອຍ. ເທົ່ານັ້ນເດີ ເຈົ້າຕິດຕາມທາງຄລິບຂ້ອຍເດີ ມາອັນງົມຫອຍ ຊ້ອນກະປູຫັ້ນນະ ເຮີຫຼານສາວອັນຊ້ອນຊອຍລະຊື້ນ້ຳມັນໂລ 5000 ອັນນີ້ຂ້ອຍງົມເອົາເອງ ເຮັດກະປູນະ ອັນນີ້ຫອຍກໍເຮັດເດ້ ພີ້ເນາະ ຫອຍງົບນີ້ມີ ພໍໄດ້ຄ້າຕະຫຼາດ ເພິ່ນມີຈົກຄ້າຊົມນະ ອັນນີ້ ນີ້ ຫຼານສາວເດ້ ອັນນັ້ນໄດ໋ ອັນນີ້ລາວກໍງົມຊອຍ ຄືມັນຕິດໂລ 5000 ຫອຍກໍ 5000 ແມງດາກໍໂຕ 5000 ຊື້ນ້ຳມັນມາໄດ້ໂຕໜຶ່ງ ຂ້ອຍໄດ້ໂຕໜຶ່ງຢູ່ໃນຄອງເລີຍ ແມງດານະ ຈັກຮອດຕະຫຼາດຈັງພຸ້ນດອກ ແມງດາຊິຄິດເຍອະ ເຮັດປົ່ນກິນພະລະຊອບນີ້ ອັນນີ້ ງົບຢູ່ນີ້ລະ ຫຼາຍຢູ່ຫອຍນະ ໄປງົມໜອງເຂົາ ຊື້ອັນນຳເຂົາ ເຂົາກໍຢ້ານມັນດັບ ເຂົາວ່າແນວນີ້ລະ ຄົນລະໂຫໃສ່ກໍຢາກຂາດ ໜອງໄດ້ບັກໃຫຍ່ ຢ້ານມັນດັບ ຟັງເດີວ່າ ອັນນະ ລຸງຄຳເອີຍ ຂ້ອຍເຊົາໃຫ້ງົມແລ້ວວ່າ ຂ້ອຍຢ້ານມັນດັບວ່າ ລາວເຖິງໄດ໋ ຢ້ານໜອງດັບ ເພີເຄີຍເຫັນໜອງເດີ ບັກກວ້າງໆ ກຸດສາຂ້ອຍເອົາກ້ານອັນພາວນະ ລົງໄປຈຸ່ມໆ ແຕ່ລະກຸດປູດຢູ່ເດນີ້ ເພິ່ນວ່າຢ້ານມັນດັບວ່າ ຂ້ອຍກໍຊິຢ່າ ຂ້ອຍກໍບໍ່ຊື້ເລີຍບັດນີ້ນະ ຂ້ອຍບໍ່ຊື້ນະ ເຊົາລະ ບໍ່ໄປລໍຊະນີ້ ບໍ່ໄດ້ຊໍແໜງໄປລະ ມີໄປລໍອີກໜອງນັ້ນນະ ຂ້ອຍຊິມາພີ້ ຂ້ອຍບໍ່ໄດ້ອຶດຫັ້ນເດ້ ມີໄດ້ຊື້ເພິ່ນນີ້ ມີແຕ່ຈ້າງໃຫ້ເຂົາງົມເຮີນະ ໄລ່ເຮີໂລ 5000 5000 5000 ຫອຍໜຶ່ງ ພີ້ແທ້ເດ້ ເຫັນວ່າມັນໜ້ອຍນີ້ ປະພຽງລະມຸນ ເດ້ກະປູກໍໄດ້ຫຼາຍເຕີບລະ ເທົ່ານັ້ນລະ ຈົບ ຕິດຕາມທາງຄລິບເດີ ມາຊະເຈົ້າເອີຍ ໄປຫາງົມຫອຍ ຝົນຕົກເປັນລະອື່ນຫັ້ນນະ ພີ້ແທ້ໄດ້ຫອຍຢູ່ຕະພຸ້ນນະ ອໍແອກວ່າ ມີແຕ່ຄືໄດ້ຢູ່ໃນນີ້ນະ ຟະນີ້ນະ ປະໂກດກູກະໂວກ ອັນນີ້ເສືອນະ ເຮົານະ ມີແຕ່ຢູ່ ແລ້ວມັນຈະເອົາເຂົ້າໄປນະ ເວົ້າໄປເພິ່ນລະນະໂຊ ຫາຢູ່ຫາກິນ ແນວທຸກແນວຍາກແນວຈົນ ເວົ້າໄປເພິ່ນລະເນາະ. ເດ້ກະປູກະ ເດ້ກະປູກະ ເດ້ ພໍໄດ້ຢູ່ໄດ້ກິນ ຕາມພາສາທຸກຍາກນີ້ແຫຼະ ກໍໄດ້ຕົ້ນທຶນບໍ່ສູງ ຂໍພຽງແຕ່ໄດ້ເຮືອນຢູ່ລະພໍຫັ້ນນະ ນອນນີ້ຊ້ຳລະນອນ ເວົ້າໄປເພິ່ນລະນະໂຊ ເທົ່ານັ້ນແລ້ວ ຝາກກົດຕິດຕາມແດ່. ຫຼານສາວເດ້ ມັນກະຊ້ອນຊອຍ ກະຊື້ນຳມັນຫັ້ນແຫຼະ ຂ້ອຍກະດີ ລວມທັງຫອຍກໍມັນລະໄດ້ຫຼາຍນະ. ອາບນ້ຳອາບໃນພັກຜ່ອນ ກະຊິເປັນເງິນເຮີມັນ ມັນເດ້ນີ້ ຖ້າແມ່ນເຂົາມີເໝີຍກ່ອນເຕີ ມັນຊ້ອນເຮີກະຊິໄດ້ຫຼາຍຢູ່ກະປູນີ້ກະດີ ມັນນະງົມຫອຍກ່ອນ ໂຕເອງແດ່ ໂຕເອງງົມແດ່ ມັນງົມແດ່ ຫັ້ນນາເດ້. ພໍໄດ້ຄ່າຕະຫຼາດ ຫໍ່ສົ້ມ ມື້ອື່ນຫໍ່ສົ້ມ ແລ້ວກະມີໄດ້ຈົກທຶນໄດ໋ ມີໄດ້ຈົກແຫຼະ ອັນຄ່າສົ້ມນະ ຂາຍໂຕນີ້ເນາະ ຂາຍໂຕນີ້ ຄ່າຕະຫຼາດກະເອົາ ແນວນັ້ນແຫຼະ ຂ້ອຍບໍ່ຄິດນະ ເຈົ້າຈຶ່ງບືນໄປນະ. ໂອເຄ ຢ່າລືມກົດຕິດຕາມ ກົດຊອຍ ກົດກະດິ່ງໃຫ້ແດ່. ເຂົ້າເດີສຸເຈົ້າເອີຍ ຈະກິນເຂົ້າຈະເຢັດຕາຍເມີຍ ແກງໜໍ່ໄມ້ນະ ມາງ່າຍນີ້ ມັນລະຄັກນີ້ກັບຜັກກະເສດນີ້ນະ. ກະລາປາໂຄນີ້ ຂະນະໄປຊິດປາວ່ານີ້ນະ ມັນຈົບເຈີມາຈ້າມນະ ຊິດນະຫອງນັ້ນນະ ມັນເປັນມັນເລີຍ ໄວ້ແມ່ກະແຈ່ວນະ ມັນລະຄັກ ໄປແລ້ວກໍຫຼານສາວງົມຊອຍ ໄລ່ໃຫ້ມັນໂລ 5,000 ກີບນະ ແລ້ວກໍຈັ່ງໄດ້ຫຼາຍຊ່ຳນັ້ນນະ. ໂອ້ ເມີຍສັ່ນສະທ້ອຍຂ້ອຍນະ ເຂົາກໍປະເອີນວ່າ ເຂົາກໍກິນແຕ່ເຂົ້ານະວ່າ ຈົກເອົາເຂົ້າປັ້ນໜຶ່ງ ຈັ່ງໄດ້ມີແຮງ ຕັ້ງໄດ້ແນວພໍຄັກແນ່ເຂົາ. ຕອນ ໂຄລະປາ ແກງໜໍ່ໄມ້ ເມື່ອຄັກເລີຍເນາະ ມາ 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 ສູ.